ສຳບາຍດີພໍ່ແມ່ພີ່ນ້ອງ ພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິມາຕົ້ມໄກ່ບ້ານເນາະ. ກ່ອນອື່ນນີ້ມະຂາມປຽກ ເພາະວ່າເຮົາຄ້າງໝໍ້ເດືອດແລ້ວ. ສ່ວນນີ້ຊິເປັນອັນໄກ່ທີ່ເຮົາທຳຄວາມສະອາດແລ້ວຮຽບຮ້ອຍເນາະ ແລ້ວກະບັກພິກຊິເຮັດແຈ່ວນີ້ ເຮົາຕົ້ມພ້ອມກັນກັບໄກ່ ແລ້ວກະມີໝາກເລັ່ນພ້ອມ. ມື້ນີ້ເຮົາພິເສດ ເຮົາຊິເຮັດແຈ່ວບັກກອກເນາະ. ອັນນີ້ຕະໄຄ ໃບມະກູດ ໃສ່ລົງໄປເລີຍ. ເຮົາຊິເອົາທຸກຢ່າງລົງໝໍ້ເລີຍ ເພາະວ່ານ້ຳເຮົາເດືອດພໍດີ. ອັນນີ້ເປັນໄກ່ບ້ານເນາະ ເຮົາແບ່ງໄວ້ສາມ ໂຕໜຶ່ງເຮົາຊື້ແບ່ງສາມເທື່ອເຮັດເນາະ. ຊິເຮັດຕົ້ມແລະແກງສອງລອບ ເພາະວ່າແກງໄປແລ້ວລອບໜຶ່ງ. ອັນນີ້ເອົາມາຕົ້ມ ນີ້ໄກ່ບ້ານ ຫອມໆເລີຍ. ຮູ້ສຶກວ່ານ້ຳມັນໜ້ອຍເນາະ ກໍເລີຍມາເຕີມນ້ຳເພີ່ມ ເພາະວ່າເຮົາຊິຕົ້ມດົນກວ່ານີ້ເນາະ ເພື່ອໄກ່ມັນຊິເປື່ອຍ. ດຽວຕົ້ມໄປກ່ອນ ໄປຊິກເຂົ້າກ່ອນ ເຂົ້າເຮົາສຸກແລ້ວ. ນີ້ເຂົ້າເຮົາຂຶ້ນແລ້ວ ຮ້ອນໆເລີຍ. ດຽວເຮົາຊິມາປຸງເນາະ. ນີ້ ເຮົາຊິເພີ່ມໃສ່ກ່ອນໂລດ ລົດດີ ລົດໄກ່ເນາະ ໃສ່ລົງໄປ. ບໍ່ຄ່ອຍອອກປານໃດ ເປັນຜົງລົດດີ ເປັນລົດໄກ່ເນາະ ບໍ່ໄດ້ໃສ່ລົດໝູ. ນີ້ ໃສ່ໄປໜ້ອຍໜຶ່ງກ່ອນ. ຕາມດ້ວຍເກືອ. ໄກ່ໂຕນີ້ມັນມັນເນາະ ຕົ້ມກະແຊບ ມັນມັນ ແກງກະແຊບ. ອັນນີ້ເກືອ ໃສ່ໄປເລີຍ. ອັນນີ້ເປັນອັນແປ້ງນົວກັບອັນນ້ຳຕານໜ້ອຍໜຶ່ງເນາະ ໃສ່ໄປເລີຍ. ສິ່ງທີ່ຂາດບໍ່ໄດ້ເລີຍຄືຕົ້ມແບບບ້ານເຮົາ ຄືນ້ຳປາແດກເນາະ ແຕ່ໃສ່ທັບພີໜຶ່ງກໍພໍ. ໃສ່ສ່ຳກັນກັບເຮົາໃສ່ແກງ. ຮຽບຮ້ອຍ ຕົ້ມໄກ່ເຮົາ. ນ້ຳມັນຫຼາຍບໍ່ເປັນຫຍັງເນາະ ເພາະວ່າເຮົາຊິຕົ້ມໃຫ້ມັນເປື່ອຍນະ ເພາະວ່າມັນຊິເປື່ອຍ ນ້ຳກໍບົກພໍດີ. ລະຫວ່າງທີ່ເຮົາຕົ້ມກໍສາມາດຕັກຟອງມັນອອກເນາະ. ນີ້ ນ້ຳຊຸບຂອງເຮົາຈະໄດ້ໃສໆ. ອັນນີ້ຕັກຟອງມັນອອກດ້ວຍ. ຕັກອອກ. ເຮົາຕັກຟອງມັນນັ້ນເລີ່ມເບິດແລ້ວເນາະ ລໍມັນເດືອດຄັກໆ ຄ່ອຍມາຕັກອີກລອບໜຶ່ງ. ປິດຝາໄວ້ກ່ອນ. ດຽວເຮົາໄປຊອຍເຂົ້າກ່ອນ. ເຂົ້າເຮົາສຸກແລ້ວ. ນີ້ເຂົ້າຂອງເຮົາສຸກຮຽບຮ້ອຍ ຫອມເຂົ້າໃໝ່. ນີ້ມາເບິ່ງຕົ້ມໄກ່ເຮົາເນາະ. ເຮົາລືມໃສ່ຫອມແດງ ເຮົາເລີຍເອົາມາໃສ່ເພີ່ມ ລືມຕອນເຮົາຕົ້ມ. ນີ້ນ້ຳເດືອດພຸດໆເລີຍ ໃສ່ຫອມແດງລົງໄປ. ຕົ້ມໄກ່ເຮົາເດືອດແລ້ວ. ດຽວບັກພິກເຮົາເປື່ອຍ ເຮົາກໍຊິຕັກອອກໄປຕຳເນາະ ຕຳໄປໃສ່ແຈ່ວບັກກອກ ໄປຈ້ຳກິນກັບຕົ້ມໄກ່ ແຊບ. ຫອມໆ ໂຕນີ້ຫອມແຮງ ຫອມເປັນຕາແຊບ. ປິດຝາໄວ້ກ່ອນເນາະ ລໍບັກພິກສຸກແລ້ວຄ່ອຍເອົາມາຕຳ. ເຮົາຊິມາຕັກບັກພິກເຮົາເນາະ ສຸກແລ້ວ ເອົາພິກໄປຕຳແຈ່ວ. ນີ້ຊິເອົາບັກພິກທີ່ເຮົາຕັກມາໃສ່ຄົກເນາະ ແລ້ວກໍຕຳ ຄ່ອຍໆຕຳນະ ເພາະມັນມີນ້ຳ ເຮົາໄປຕົ້ມ. ຄ່ອຍຍົວໄປ. ນີ້ໝາກພິກເຮົາແຫຼກແລ້ວ ເຮົາຊິໃສ່ໝາກກອກເນາະ ໝາກກອກເຮົາບີບໃຫ້ມັນນ້ຳມັນອອກມາຫຼາຍໆ. ເປືອກເຮົາບໍ່ໄດ້ເອົາໃສ່ນະ. ເອົາໃສ່ໜ້ອຍດຽວພໍເປືອກ. ດຽວໃນເຮົາກໍຊິຕັກອອກ ຕັກເອົາແຕ່ໜ່ວຍມັນ. ນີ້ເຮົາຕັກເອົາໃນອອກ. ດຽວເຮົາຊິມາປຸງແຈ່ວເນາະ ໃສ່ເກືອໜ້ອຍໜຶ່ງ ອັນນີ້ເກືອ ໃສ່ໜ້ອຍໜຶ່ງພໍ. ຕາມດ້ວຍຜົງຊູລົດ ແລ້ວກໍນ້ຳປາແດກເນາະ ໃສ່ລົງໄປ ຫ້າຊ້ອນ. ດຽວເຮົາຊິຕັກເອົານ້ຳຕົ້ມໄກ່ມາໃສ່ພ້ອມເນາະ. ໂລຍດ້ວຍຜັກຊີ. ນີ້ນ້ຳຕົ້ມໄກ່ໃສ່ລົງໄປ. ແລ້ວເນາະ ແຈ່ວບັກກອກເຮົາ. ທະແດນ ຕົ້ມໄກ່ເຮົາສຸກແລ້ວເນາະ ເຮົາຊິປິດແກັສເລີຍ. ເຫັນບໍ່ ນ້ຳກໍພໍດີເລີຍ. ແລ້ວໂລຍດ້ວຍຜັກຊີ ເພາະວ່າຕົ້ນຫອມມັນບໍ່ມີເນາະ ໃສ່ແຕ່ຜັກຊີພໍ. ຕົ້ນຫອມໝົດ ໝົດໃສ່ມື້ແກງໄກ່. ນີ້ເຮົາໃສ່ຜັກຊີລົງໄປ. ສ່ວນຕົ້ມເຮົາຊິມຮຽບຮ້ອຍເນາະ ພໍດີແຊບ ແຊບນົວ. ໄກ່ບ້ານນີ້ຕົ້ມຈັ່ງໃດກໍແຊບເນາະ ຄະແນນເຮັດເຄັມ. ດຽວຊິມອີກຮອບໜຶ່ງ. ບໍ່ເຊື່ອວ່າຊິມເດ້ ຊິມເບິ່ງ. ແຊບ ແຊບຂະໜາດ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ ເຊົ້າມື້ນີ້ ຕົ້ມໄກ່ກັບແຈ່ວ. ນີ້ແຈ່ວບັກກອກຂອງເຮົາ. ໂອ້ຍ ມືເປື້ອນ ຮຸບເອົານຳ. ແຈ່ວບັກກອກ ຫອມຂະໜາດ. ມາຈ້ຳເຂົ້າໜຽວຮ້ອນໆ ຈ້ຳສຸດຍອດເລີຍ. ມາ ມາ ກິນເຂົ້າກິນນ້ຳບັດທີນີ້. ຄລິບນີ້ລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.